ເອົາເລີຍ ເລີຍ ເລີຍ ເລີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວທອງເຊໂປນ. ມາພົບກັບຄລິບນີ້ ເຜົາງົວພີ່ນ້ອງເອີຍເນາະ. ເຜົາງົວໃສ່ເຟືອງ ກໍຖືວ່າສຸດຍອດເລີຍເນາະ. ແລ້ວກໍມາພໍ້ກັບບັນຍາກາດຕອນເດິກພີ່ນ້ອງເອີຍເນາະ, ຕອນເວລາ 3 ໂມງກາງຄືນ ກໍຖືວ່າເຜົາງົວ ນີ້ຍົກຂຶ້ນໃສ່ລົດໄຖແລ້ວພີ່ນ້ອງເອີຍເນາະ. ງົວກໍເປັນງົວນ້ອຍພີ່ນ້ອງເອີຍເນາະ. ພໍດີແຊບເລີຍ ປະມານນ່ອງໜຶ່ງນີ້ແຫຼະ ກໍຖືວ່າຄັກສຸດຍອດເລີຍແຫຼະ. ມາ ມາພີ່ນ້ອງ ມາ ມາຈຸນຳກັນ. ສຳລັບຕອນເດິກນີ້ກໍຖືວ່າເຈີກັບເຫຼົ້າຂາວນີ້ກໍຖືວ່າສຸດຍອດເລີຍພີ່ນ້ອງເອີຍ. ມາ ມາ ມາ. ອອກຈາກໃດ ນ້ອຍກ່ອນ ສີມືພິເສດ ຍັງຈະໜອກ. ແລ້ວຜ້າບັດປູແລ້ວ ຄອນເຊັດເບິ່ງເດີ ເອົາໄວ້ເບິ່ງເດີ ປາດແລ້ວຂຶ້ນໄປເລີຍເດີ. 30,000 ເດີ ຜູ້ຕິດຕາມລາວເລີຍ ເຫັນບໍ່? ໂອ້ຍ ທະເລອາຍຸຕະແກງເນີ ເດືອດຊີຈາຊາຕະແກງ. ກໍຖືວ່າໃກ້ຊິແລ້ວລຽບຮ້ອຍເນາະ. ແລ້ວເຮົາກໍຊິມາຂູດເດີບາດນີ້. ເຮົາຂູດອອກເນາະ ໜັງມັນກໍຊິແດງໆໂລດ ເຫັນບໍ່ພີ່ນ້ອງ? ນີ້ເປັນຕາຢາກໂລດນີ້. ກັບແກ້ມຈຸຕອນດຶກນີ້ກໍຖືວ່າ ປາຕິໂທ ແນວແຊບສຸດໆເລີຍແຫຼະ. ຄວັນຕວດໆໂລດເນາະ ສົດໆໃໝ່ໆເລີຍພີ່ນ້ອງເອີຍເນາະ. ນີ້ກໍຄືຈະໃກ້ຈະແລ້ວເລີຍພີ່ນ້ອງເອີຍເນາະ. ຂູດໄປຂູດມານີ້ແຫຼະ ແລ້ວກໍມາເບິ່ງໄຟທີ່ເຮົາດັງໄວ້ເນາະ. ກໍດັງໄວ້ເພື່ອວ່າຊິປີ້ງໃສ່ແກ່ມັນພີ່ນ້ອງເອີຍເນາະ. ສຳລັບໃສ່ແກ່ມັນນີ້ກໍຖືວ່າສຸດຍອດເລີຍ. ສຳລັບຜູ້ໃດທີ່ວ່າບໍ່ເຄີຍກິນນີ້ກໍຖືວ່າຜິດພາດແລ້ວພີ່ນ້ອງເອີຍເນາະ. ສ່ຳວ່າກິນ ບໍ່ໄດ້ກິນໃສ່ແກ່ ສ່ຳວ່າບໍ່ໄດ້ກິນງົວເພິ່ນວ່າເນາະ. ຖືວ່າແນວແຊບອີກແບບໜຶ່ງ. ຂອງແຊບກໍຂຶ້ນກັບຜູ້ມັກພີ່ນ້ອງເອີຍ. ເອົາ ອັນນີ້ກໍເຮົາມາແລ່ເລີຍພີ່ນ້ອງເອີຍເນາະ. ອອກແລ້ວນີ້ ນີ້ໃສ່ເພຍອອກລອຍໆເລີຍພີ່ນ້ອງເອີຍເນາະ. ນີ້ ຫຼຸດອອກແລ້ວໃສ່ເພຍມັນ. ນີ້ກໍຄືຂາສົດໆເລີຍພີ່ນ້ອງເອີຍເນາະ. ຂາແລະຕີນມັນພີ່ນ້ອງເອີຍ. ຈານເລີຍກະ ເອົາອອກຕັບມັນກ່ອນ ເອົາອອກສູດທີເດັດກ່ອນພີ່ນ້ອງເອີຍເນາະ. ສູດທີ່ວ່າແຊບສຸດໆເລີຍແຫຼະ. ອັນດັບໜຶ່ງຂອງເຄື່ອງໃນເລີຍແຫຼະ ຖືວ່າສຸດຍອດເລີຍ. ງົວໝົດໂຕກໍບໍ່ຊ້ຳກັບຕັບໂຕດຽວນີ້ພີ່ນ້ອງເອີຍເນາະ. ຕັບນີ້ກໍຖືວ່າສຸດເດັດເລີຍແຫຼະ. ແຊບໆນຳກັນມື້ນີ້ພີ່ນ້ອງເອີຍເນາະ. ມາ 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 ເຮົາຈະພັກລາບເລີຍພີ່ນ້ອງເອີຍເນາະ. ຫຼັງຈາກທີ່ຊຳລະແລ້ວລຽບຮ້ອຍກໍພັກລາບເລີຍ. ສ່ວນທາງນີ້ກໍຈະພັກກະດູກນຳ. ສ່ວນກະດູກມັນກໍເຮົາກໍຈະແກງ ເພື່ອຕ້ອນຮັບແຂກຜູ້ມີກຽດທຸກທ່ານທີ່ມາໃນຕອນເຊົ້າມື້ອື່ນເນາະ. ເວລາ 7 ໂມງ 8 ໂມງນີ້ແຫຼະພີ່ນ້ອງເອີຍ ແຂກຊິມາ ທັງແຂກທາງໃຕ້ພາກເໜືອ. ອັນນີ້ກໍຄືກະດູກທີ່ວ່າເຮົາພັກແລ້ວລຽບຮ້ອຍເນາະ. ແລ້ວກະສ່ວນທີ່ຍັງບໍ່ແລ້ວອີກພີ່ນ້ອງເອີຍ ກໍຄືຈະປະມານເຕັມສອງໝໍ້ເລີຍແຫຼະ ກະດູກນີ້ກະ. ໝໍ້ໂຕນີ້ກໍຊິເຫຼືອຕື່ມອີກໝໍ້ນ້ອຍອີກໝໍ້ໜຶ່ງ. ນີ້ກໍຄື 30 ກີບ ພັນຕັບເນາະ ເຮົາລວກພີ່ນ້ອງເອີຍເນາະ ເພາະວ່າເຮົາໃສ່ລາບ ເຮົາບໍ່ໄດ້ໃສ່ດິບ. ສ່ວນເຫຼືອເຂົາຈະໜຶ້ງເຂົ້າແດ່ ແລະ ພ້ອມກັບບັນຍາກາດຕອນເດິກ ກໍຖືວ່າສຸດຍອດເລີຍ. ຊິໃຫ້ເບິ່ງບັນຍາກາດພີ່ນ້ອງເອີຍ ນີ້ເນາະ. ແລ້ວກະມີໝູ່ຄູ່ອ້າຍນ້ອງທີ່ມາຊ່ອຍວຽກໃນມື້ນີ້ ກະຖືວ່າຂອບຄຸນ ຂອບຄຸນຫຼາຍໆເນາະ. ຮ່ວມຈິດຮ່ວມໃຈພາກັນເຮັດ ພາກັນສາມັກຄີພີ່ນ້ອງເອີຍເນາະ. ສຳລັບທີມງານບ້ານຂອງຂ້ອຍນີ້ກໍຖືວ່າຮັກແພງກັນ ມີວຽກເຮືອນໃດກໍຊ່ອຍກັນນີ້ແຫຼະພີ່ນ້ອງເອີຍເນາະ. ບໍ່ແມ່ນອ້າຍນ້ອງຄົນແຖວບ້ານນີ້ກໍມາຊ່ອຍ. ອັນນີ້ກໍຄືເຮົາຈະເອົາກະດູກຕົ້ມໃສ່ໝໍ້ເລີຍເນາະ ວິທີການຂອງຂ້ອຍເອງ ຕົ້ມໄປເລີຍພີ່ນ້ອງເອີຍເນາະ. ຖ້ານ້ຳມັນເດືອດກໍມັນຈັ່ງຊິສຸກແລ້ວ ໃຫ້ມັນເປື່ອຍໆ ມັນຈັ່ງແຊບເນາະ. ຖ້າມັນບໍ່ເປື່ອຍມັນຊິບໍ່ແຊບເດ້ພີ່ນ້ອງເອີຍ ເພາະວ່າມັນແຂງເນາະ. ເອົາ ເປັນຈັ່ງໃດກະແຊບໆນຳກັນພີ່ນ້ອງເອີຍເນາະ. ບໍ່ວ່າຈະແກງຫຼືລາບກະເຊີນໆກັນເຂົ້າມາໂລດ ມາລອງຊິມນຳກັນນີ້ພີ່ນ້ອງເອີຍ. ດຽວນີ້ກໍເຕັມແລ້ວ ໝໍ້ມັນເຫຼືອແລ້ວ ໝໍ້ເນາະ. ແລ້ວກໍເຮົາຊິໃສ່ໝໍ້ນ້ອຍອີກພີ່ນ້ອງເອີຍເນາະ ເພາະວ່າໝໍ້ຕົວນີ້ເຮົາຕັກໃສ່ກະດູກມັນກໍຈົນເຫຼືອໂລດ. ແລ້ວເຮົາກໍຊິມາຕັກອອກນ້ຳອີກພີ່ນ້ອງເອີຍເນາະ ເພາະວ່ານ້ຳມັນກໍຫຼາຍໂພດ ນ້ຳມັນຫຼາຍກວ່າຊີ້ນອີກ. ກະດູກມັນຫຼາຍເນາະ ງົວໂຕໜຶ່ງພີ່ນ້ອງເອີຍເນາະ ກໍຖືງົວໂຕໜຶ່ງກໍປະມານສອງໝໍ້ ຄັນຈະເປັນໝໍ້ໃຫຍ່ກໍໝໍ້ດຽວເລີຍກໍໄດ້ເນາະ. ສ່ວນໝໍ້ນີ້ມັນເຫຼືອພີ່ນ້ອງ ເພາະວ່ານ້ຳມັນຫຼາຍໂພດ ເຮົາຊິຕັກອອກນ້ຳນະ ຕັກອອກນ້ຳກ່ອນພີ່ນ້ອງເອີຍເນາະ. ຕັກອອກ ຕັກອອກແລ້ວມັນຈັ່ງ ເຮົາຈະຕົ້ມເອົາອີກໝໍ້ໜຶ່ງເນາະ ເຮັດເປັນສອງໝໍ້ເລີຍມັນຈັ່ງສະບາຍ. ນີ້ໃສ່ໝໍ້ດຽວນີ້ກໍມັນເຫຼືອ ແຕ່ເພິ່ນກໍຊິມາຕັກຊ່ອຍເຮົານີ້ ເພິ່ນເຫັນເຮົາຕັກກໍເພິ່ນກໍວ່າ ໂອ້ ມັນຊ້າໂພດ ເພິ່ນມາຕັກໃສ່ຈານນ້ອຍໆ ເພິ່ນກໍເລີຍເອົາກັບຊາມໃຫຍ່ຕັກໂລດພີ່ນ້ອງເອີຍເນາະ. ມາຊ່ອຍກັນ ເຫັນເລັກເຫັນລະນ້ອຍກໍຊ່ອຍກັນ ຄົນລະເລັກຄົນລະນ້ອຍນີ້ແຫຼະພີ່ນ້ອງ. ເອົາ ເອົາ ມາລຸ້ນກັນຕໍ່ ແລ້ວກໍຮັບລໍຕໍ່ຕື່ມຕອນເຊົ້າພີ່ນ້ອງເອີຍເນາະ. ຄືເຊົ້າ ແຂກກໍກຳລັງເລີ່ມຫຼັ່ງໄຫຼກັນເຂົ້າມາ ຄົນລະໜຶ່ງຄົນ ສອງຄົນ ສາມຄົນ ແຂກກໍເລີ່ມຊິມາຫຼາຍແລ້ວເນາະ ເພາະວ່າມັນກໍໃກ້ຊິຮອດເວລາແລ້ວພີ່ນ້ອງເອີຍເນາະ. 7-8 ໂມງກໍຊິເຕັມແລ້ວ. ນີ້ກໍມາເບິ່ງເດັກນ້ອຍຂາຍເຄື່ອງ ຂາຍສົມ ຂາຍແນວກິນນີ້ເລັກນ້ອຍເນາະ. ແລ້ວກໍມາເບິ່ງເຂົາຫຼິ້ນກຸງໄກ່ນີ້ພີ່ນ້ອງເອີຍ ເດັກນ້ອຍຫຼິ້ນກຸງໄກ່ເນາະ. ສຳລັບທາງບ້ານຂ້ອຍເອີ້ນກຸງໄກ່ເນາະ ແຕ່ວ່າບ້ານອື່ນບາງເທື່ອເຂົາກໍເອີ້ນວ່າໝາກກະລັອກພີ່ນ້ອງເນາະ. ແຕ່ທາງບ້ານຂ້ອຍເຂົາຈະເອີ້ນວ່າກຸງໄກ່ເນາະ ກຸງໄກ່ລາວເຮົານີ້ແຫຼະພີ່ນ້ອງເອີຍເນາະ ຫຼືວ່າໝາກກະລັອກລາວເຮົານີ້ແຫຼະ. ເຂົາມາຊັນເນາະ ແມ່ມາຊັນ ແລ້ວມາຫຼິ້ນຢູ່ນີ້ ສ່ວນຫຼາຍເດັກນ້ອຍ ແລ້ວກໍຜູ້ໃຫຍ່ຫຼິ້ນ. ແລະນີ້ກໍຄືບັນຍາກາດຕອນເຊົ້າ ກະກຽມນ້ຳດອກນ້ຳດື່ມ ສຳລັບແຂກຜູ້ມີກຽດທຸກໆທ່ານທີ່ມາ ກະຈະຕ້ອນຮັບເອົາໄວ້ເລີຍ ເບຍເນາະ. ບໍ່ມີຄົນນັ່ງ ເຮົາກໍຈະຍັງບໍ່ໄດ້ໃສ່ເບຍເນາະພີ່ນ້ອງເນາະ. ແລ້ວກໍມາເບິ່ງລໍຕໍ່ຕື່ມອີກ ຫຼັງຈາກທີ່ວ່າເຮົາເຮັດກິນເສັດສິ້ນແລ້ວ ກໍມາເບິ່ງວ່າອາຫານທີ່ເຮົາເຮັດກິນເປັນໜ້າກິນຢູ່ບໍ່ເນາະ. ດຽວເຮົາຊິພາໄປເບິ່ງແກງກັນເລີຍເນາະ. ນີ້ກໍຄືແກງທີ່ວ່າເຮົາແກງມື້ຄືນນີ້ເນາະ ຕອນ 3 ໂມງ ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍແລ້ວ. ແລ້ວກໍມາເບິ່ງອີກໝໍ້ໜຶ່ງນີ້ ຕົວນີ້ກໍຈະເປັນໝໍ້ນ້ອຍໆເນາະ ສອງໝໍ້ນີ້ເລີຍພີ່ນ້ອງເອີຍເນາະ. ໜຶ້ງເຂົ້າກໍສຳເລັດເສັດສິ້ນແລ້ວເນາະ ທາງແມ່ຄົວ. ແລ້ວກໍມາລຸ້ນກັນຕໍ່ອີກນີ້ ກໍສຳລັບໄອເດຍທີ່ວ່າພໍ່ຄົວ ສຳລັບທີມງານທີ່ວ່າພັກລາບມື້ຄືນນີ້ ແລ້ວມາເບິ່ງລາບນີ້ ລາບທີ່ເຮົາສຸບແລ້ວຮຽບຮ້ອຍ. ກະເຮົາຈະສຸບບໍ່ໝົດເນາະ ເພາະວ່າແບ່ງກັນສຸບພີ່ນ້ອງເອີຍເນາະ. ບັດແຂກມາຫຼາຍກໍຈັ່ງຊິສຸບຫຼາຍ. ຕົ້ມໄກ່ອີກມາບັດນີ້. ເບິ່ງໃນຕານີ້ກິນຫຼາຍນີ້ ຖ່າຍເບິ່ງເດີນີ້ ເບິ່ງເດີນີ້. ແລ້ວກໍມາຕົ້ມຖ້ວຍໜຶ່ງນີ້ກໍຈົນເບິດນີ້ ຈະເບິ່ງນີ້ ນັ່ງໜ້າຕາລາວກິນ. ອໍ ມັນກິນຫຼາຍ ມັນເວົ້າແນວນີ້ ວ່າຜິດກັນກັບເມຍມື້ຄືນນີ້ນະ. ແລ້ວກໍເພິ່ນວ່າກິນຫຼາຍເນາະ ກໍສາມາດກິນໄດ້ເນາະ. ສຳລັບຜູ້ໃດທີ່ມາຮ່ວມງານມື້ນີ້ກໍກິນເຕັມທີ່ໜ້ອຍເນາະ ກໍຍິນດີຕ້ອນຮັບສະເໝີ. ສ່ວນພໍ່ຄົວນີ້ກໍຕ້ອນຮັບ ລໍຖ້າແຂກຜູ້ມີກຽດທີ່ວ່າມາຮ່ວມງານເນາະ ເພິ່ນກໍຈະສະເໜີ ແລະ ຕອບສະໜອງໃຫ້. ແລະ ນີ້ກໍຄືເຂົ້າຕົ້ມພີ່ນ້ອງເອີຍເນາະ ກໍຄືເຂົ້າໜົມຕັດຫັ້ນແຫຼະ ເຂົ້າທີ່ວ່າເຮົາຕົ້ມແລ້ວເຮັດເຂົ້າໜົມຕັດພີ່ນ້ອງ ຖືວ່າແຊບໆ. ເຂົ້າໜົມຕັດກໍໃກ້ຊິໝົດແລ້ວເນາະ. ເອົາ ແລ້ວກໍມາເບິ່ງອັນນ່າ ເພຍອ່ອນເນາະ ແຖວນີ້ກໍຄືຈະເພຍອ່ອນພີ່ນ້ອງເອີຍເນາະ ເພຍທີ່ວ່າເຮົາຈະສຸບລາບພີ່ນ້ອງເອີຍ. ນີ້ກໍຄືລາບທີ່ເຮົາຍັງບໍ່ທັນສຸບເນາະ ກໍຖືວ່າລໍຖ້າແຂກຜູ້ມີກຽດມາ ເຮົາຈະສຸບບາດດຽວແລ້ວຈັ່ງເສີບໃຫ້ເຂົາກິນເລີຍເນາະ. ສ່ວນທາງນັ້ນກໍແມ່ຄົວພີ່ນ້ອງເອີຍເນາະ ແມ່ຄົວເຮັດຊ່ອຍ ແລ້ວກໍພາກັນເບິ່ງ ແລະ ຜູ້ອ້ວນນີ້ກໍຈະເລາະລ້ຽງປາແຂກທີ່ມານີ້. ນີ້ກໍຄືຈະປີ້ງຈາມເນາະ ແລ້ວກໍມາເບິ່ງອີກພາບບັນຍາກາດທົ່ງໄຮ່ທົ່ງນາເນາະ. ນີ້ ສ່ວນຂ້າງຫຼັງນີ້ກໍທົ່ງໄຮ່ທົ່ງນາພີ່ນ້ອງເນາະ ແບບບ້ານໆ ບ້ານນອກເຮົານີ້ແຫຼະພີ່ນ້ອງເອີຍ. ສຳລັບບັນຍາກາດກໍຖືວ່າສຸດຍອດດີເນາະ. ສ່ວນພາກນັ້ນກໍເປີດຕູ້ລຽບຮ້ອຍແລ້ວເນາະ ແຕ່ຟັງລໍຖ້າຜົນງານແຂກຜູ້ມີກຽດທຸກໆທ່ານທີ່ວ່າມາຫຼາຍຄົນກໍຖືວ່າສຸດຍອດພີ່ນ້ອງເອີຍເນາະ. ແຕ່ວ່າປະມານ 7-8 ໂມງນີ້ກໍເຂົາຈະມາຫຼາຍແນ່ນອນ. ເອົາເລີຍ ເລີຍ ເລີຍ ເລີຍ.